ໃນວັນທີ 4 ມີນາ 2025 ໄດ້ຈັດກອງປະຊຸມເຜີຍແຜ່ແນະນຳ ແລະ ຝຶກອົບຮົມວຽກງານຄຸ້ມຄອງການເງິນບ້ານຜ່ານລະບົບເອເລັກໂຕຣນິກ, ພ້ອມທັງແນະນຳວິທີການນຳໃຊ້ລະບົບເກັບກຳຂໍ້ມູນຕອນດິນ ແລະ ວິທີຄິດໄລ່ອາກອນທີ່ດິນພາຍໃນເມືອງສີສັດຕະນາກ, ໂດຍການເປັນປະທານຂອງທ່ານ ເດດສົງຄາມ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງ, ເຈົ້າເມືອງເມືອງສີສັດຕະນາກ, ມີທ່ານ ຄຸ້ມຂວັນ ພຸດທະວັນ ຫົວໜ້າຫ້ອງການການເງິນເມືອງ, ພ້ອມດ້ວຍຜູ້ຕາງໜ້າຈາກສ່ວຍສາອາກອນ ແລະ ຄັງເງິນເມືອງ, ຄະນະນຳຂັ້ນບ້ານ ແລະ ພະນັກງານທີ່ກ່ຽວຂ້ອງທົ່ວເມືອງສີສັດຕະນາກເຂົ້າຮ່ວມ. ໃນກອງປະຊຸມ ທ່ານ ເດດສົງຄາມ ທຳມະວົງ ໃຫ້ຮູ້ວ່າ ຈຸດປະສົງຂອງການຈັດຝຶກອົບຮົມໃນຄັ້ງນີ້ ເພື່ອຫັນເອົາວຽກງານການເງິນບ້ານ ແລະ ການເກັບກຳຂໍ້ມູນຕອນດິນ, ວິທີຄິດໄລ່ອາກອນທີ່ດິນ ເຂົ້າໃນລະບົບໃຫ້ລວມສູນ, ໂດຍເນັ້ນໃຫ້ວິທະຍາກອນເອົາໃຈໃສ່ໃນການເຜີຍແຜ່ວຽກງານການນຳໃຊ້ລະບົບເອເລັກໂຕຣນິກຢ່າງລະອຽດ, ຊັດເຈນ, ຈະແຈ້ງ ແລະ ນັກສຳມະນາກອນ ກໍຄືພະນັກງານການເງິນຂັ້ນບ້ານ ຕ້ອງເອົາໃຈໃສ່ຮຽນຮູ້ ແລະ ແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ, ໂດຍສະເພາະການນຳໃຊ້ເຄື່ອງມືທັນສະໄໝ ເພື່ອປະກອບສ່ວນເຂົ້າໃນການສ້າງບ້ານໃຫ້ເປັນບ້ານພັດທະນາ, ສ້າງເມືອງໃຫ້ເຂັ້ມແຂງຮອບດ້ານ, ເພາະບ້ານເປັນຫົວໜ່ວຍພື້ນຖານໃນການສ້າງຄວາມເຂັ້ມແຂງໃຫ້ເມືອງ ແລະ ແຂວງ, ນະຄອນຫຼວງ. ການເຜີຍແຜ່ ແລະ ຝຶກອົບຮົມໃນຄັ້ງນີ້ ໄດ້ແນະນຳກ່ຽວກັບລະບຽບການຄຸ້ມຄອງການເງິນບ້ານຜ່ານທາງເອເລັກໂຕຣນິກ ໃຫ້ອົງການປົກຄອງບ້ານ ແລະ ການເງິນບ້ານ ຈຳນວນ 37 ບ້ານ, ເຜີຍແຜ່ແນະນຳຄູ່ມືລະບົບຄຸ້ມຄອງການເງິນບ້ານ, ນິຕິກຳຈຳນວນຫົກສະບັບ ຕິດພັນກັບວຽກງານອາກອນທີ່ດິນ ແລະ ການປ້ອນຂໍ້ມູນທີ່ດິນເຂົ້າໃນລະບົບແທັກລິສ. ນອກນັ້ນຍັງໄດ້ແນະນຳວິທີຄິດໄລ່ອາກອນທີ່ດິນ ແລະ ວິທີປ້ອນຂໍ້ມູນຕອນດິນເຂົ້າໃນລະບົບ LTMS ແທັກລິສ ນຳອີກດ້ວຍ.